ນີ້ສວຍງາມເດ້ພີ່ນ້ອງເອີຍ ໃນຍາມມືດໆແບບຊີ້ ເວລາໄຕ້ໄຟສາດໃສ່. ແຕ່ວ່າໄປທຽບໃນມື້ບຸນນະ ໂອ້ ຄົນເຕັມພີ່ນ້ອງ. ໂອ້ ໄປເບິ່ງພະຍານາກພີ່ນ້ອງ ມີພະຍານາກໃດ໋ ມີພະຍານາກໂຜ່ຂຶ້ນຢູ່ທາງຫຼັງທາດຫຼວງ ພະຍາສີສັດຕະນາຄະລາດຫັ້ນແຫຼະ ກະຖືວ່າເຂົ້າມາຮັບຊົມໄດ້ພີ່ນ້ອງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສະຫວັນບັນນາພີ່ນ້ອງ. ກະມື້ນີ້ຈະນຳພາທ່ານຜູ້ຊົມມາຮັບຊົມບັນຍາກາດພະທາດຫຼວງວຽງຈັນພີ່ນ້ອງ ໃນມື້ປົກກະຕິໃນຍາມຫົວແລງ. ນີ້ຄືທ່ານຜູ້ຊົມເຫັນພີ່ນ້ອງ ກະໃຊ້ເວລາວ່າງໆໃນຍາມຫົວແລງຊ່ວງມືດ ກະຖືວ່າມື້ປົກກະຕິພີ່ນ້ອງ. ນີ້ຢູ່ພະທາດຫຼວງວຽງຈັນ ຄືທ່ານຜູ້ຊົມເຫັນມືດຕຶບທັງນັ້ນເນາະ ກະຜູ້ຄົນກໍບໍ່ໄດ້ມີຫຼາຍພໍເທົ່າໃດເດ້. ນີ້ມື້ປົກກະຕິເດີພີ່ນ້ອງເດີ. ມື້ນີ້ກໍເປັນວັນທີ 11 ເດືອນ 12 ປີ 2025 ກະຖືວ່າເປັນເດືອນສຸດທ້າຍຂອງປີ 2025. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆໃຫ້ທ່ານຜູ້ຊົມໃນຕອນຕໍ່ໄປ. ນີ້ຄືຈະເຫັນເຈົ້າໄຊເສດຖາຢູ່ທາງເບື້ອງໜ້າພະທາດຫຼວງວຽງຈັນ. ນີ້ມື້ປົກກະຕິພີ່ນ້ອງ ກະຜູ້ຄົນກະບໍ່ໄດ້ມີເດ້ ຍາມຫົວແລງ. ຖ້າວ່າຈະເປັນມື້ ຂໍອະໄພ ຕອນສວດ ຫຼືວ່າຕອນນັກທ່ອງທ່ຽວມາ ອາດຈະເປັນຕອນຊ່ວງ 10 ໂມງ 11 ໂມງປະມານນີ້ ຫຼືວ່າ 3 ຫາ 4 ໂມງ ກໍຈະຫຼາຍ. ແຕ່ໃນຕົກມາຍາມຫົວແລງມືດໆແບບຊີ້ກໍຈະບໍ່ມີຄົນນະ. ຖືວ່າອີກຢ່າງໜຶ່ງກໍຈະເປັນຍາມນີ້ນະ ຈະເປັນມື້ມັນຄ່ຳໄວພີ່ນ້ອງ ມືດໄວຫັ້ນແຫຼະວ່າຊັ້ນຊະ. ນີ້ກໍຖືວ່າມານີ້ກໍບໍ່ສາມາດເຂົ້າໃນໄດ້ລະ ບໍ່ມີຜູ້ຢູ່ ແລ້ວເພິ່ນກໍໄດ້ປິດປະຕູໃສ່ກະແຈເປັນທີ່ຮຽບຮ້ອຍ. ເພາະສະນັ້ນເຮົາມານີ້ ເວລານີ້ກໍ 19 ໂມງ ຫຼື 7 ໂມງແລ້ວເດ້ ກໍໄດ້ແຕ່ສະພາບທາງເບື້ອງນອກໃຫ້ທ່ານຜູ້ຊົມ. ເຈົ້າໄຊເສດຖານີ້ ຫຼາຍຄົນທວາຍກັນວ່າເຈົ້າໄຊເສດຖານັ່ງເອົາຂາເບື້ອງໃດກ່າຍເບື້ອງໃດ ບໍ່ໄດ້ກ່າຍເບື້ອງໃດພີ່ນ້ອງ ແຕ່ເພິ່ນນັ່ງຢູ່ໃນແທ່ນນັ້ນເອງ. ນີ້ເພິ່ນບໍ່ໄດ້ຂາກ່າຍ ພຽງແຕ່ເພິ່ນຈັບດາບຍອງຫົວເຂົ່າ. ນີ້ສວຍງາມເດ້ພີ່ນ້ອງເອີຍ ໃນຍາມມືດໆແບບຊີ້ ເວລາໄຕ້ໄຟສາດໃສ່. ແຕ່ວ່າໄປທຽບໃນມື້ບຸນນະ ໂອ້ ຄົນເຕັມພີ່ນ້ອງເອີຍ ອັນນີ້ເຕັມ. ມາມື້ນີ້ ມື້ປົກກະຕິປະມານນີ້ ແລ້ວກໍເປັນຍາມຫົວແລງ ໃຫ້ທ່ານຜູ້ຊົມໄດ້ຮັບຊົມ ຈະເປັນແບບນີ້ເອງ. ຢູ່ໃນຈຸດອ້ອມຮອບນີ້ ເພິ່ນກໍຈະເປັນຕົ້ນຈຳປາ ເຊິ່ງເປັນຕົ້ນໄມ້ ຫຼືວ່າເອກະລັກຂອງຊາດລາວນັ້ນເອງ ຄືວ່າຖືດອກຈຳປາເປັນດອກໄມ້ປະຈຳຊາດ. ສວຍງາມພະທາດຫຼວງວຽງຈັນ. ບາດນີ້ກໍໄດ້ຍ່າງໄປເບິ່ງໃກ້ໆ ແລ້ວຈະຍ່າງອ້ອມຮອບອີກບາດໜຶ່ງພີ່ນ້ອງ ຈະເອົາເປັນແບບມຸມ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມນະ ເປັນແບບອ້າງວ້າງເນາະພີ່ນ້ອງເນາະ ໃນທີ່ວ່າເຮົາມາປົກກະຕິແບບນີ້ນະ. ແຕກຕ່າງຈາກງານບຸນຫຼາຍພີ່ນ້ອງເອີຍ. ໃນມື້ງານບຸນຫັ້ນກໍສາມາດເຂົ້າໄປຕິດຕາມຮັບຊົມຍ້ອນຫຼັງໄດ້ພີ່ນ້ອງ ຄືຊ່ອງສະຫວັນບັນນາກໍໄດ້ອັບເດດລົງໃນແຕ່ລະໄລຍະແຕ່ລະມື້ ໃນຊ່ວງບຸນນະມັດສະການພະທາດຫຼວງໃນປີ 2025 ໃນລະຫວ່າງຕົ້ນເດືອນ 11 ວັນທີ 1 ຫາວັນທີ 5 ທີ່ຜ່ານມານັ້ນເອງ ກໍສາມາດໄປກັບຍ້ອນຫຼັງໄປຕິດຕາມຮັບຊົມໄດ້ພີ່ນ້ອງ. ອັນນີ້ຈະເປັນ ຕອນນີ້ຈະຍ່າງໄປເບື້ອງນີ້ ແລ້ວອ້ອມໄປທາງເບື້ອງທາງຫຼັງ ເບິ່ງຈະເປັນແບບໃດ. ແຕ່ວ່າເປັນແບບມືດໆນະພີ່ນ້ອງເອີຍ ເປັນແບບມືດໆ ມິດງຽບ ຜູ້ຄົນກໍກັບວັດໝົດແລ້ວເດ້ ກໍຖືວ່າອາດຈະເປັນຕອນສວຍເດີ ມາຮັບຊົມໄດ້. ເອົາສະພາບພາຍນອກອ້ອມຮອບໃຫ້ທ່ານຜູ້ຊົມໄດ້ຮັບຊົມ. ແທ້ຈິງແລ້ວທາດຫຼວງນີ້ເປັນໜຶ່ງສະຖານທີ່ທີ່ມີຊື່ສຽງໂດ່ງດັງຢູ່ທີ່ໃນລາວ ເຖິງເປັນມິ່ງຂວັນຊາວລາວ ແລະ ບັນພະບຸລຸດລາວທີ່ວ່າ ທີ່ຈິງກໍມີປະຫວັດຕ່າງໆຫັ້ນແຫຼະ ໄປສາມາດຊອກສຶກສາເບິ່ງໃນອິນເຕີເນັດໄດ້ພີ່ນ້ອງ ປະຫວັດຄວາມເປັນມາໃນການກໍ່ສ້າງປັບປຸງແຕ່ລະໄລຍະພະທາດຫຼວງວຽງຈັນ ກໍຈະມີຢູ່ໃນວາລະສານເປັນທີ່ຮຽບຮ້ອຍ. ໃນສ່ວນເບື້ອງໜ້ານີ້ກໍຈະເປັນທາດຫຼວງໃຕ້ ເຂດນີ້ຈະເປັນສະຖານທີ່ວັດທາດຫຼວງໃຕ້ ປອດຄວັນຢາສູບເດີພີ່ນ້ອງເດີ ຫ້າມສູບຢາເດັດຂາດໄດ້ເຂົ້າໄປໃນ ເພິ່ນມີກົດ ເພິ່ນມີລະບຽບຂອງເພິ່ນ ເພິ່ນຫ້າມກໍບໍ່ຕ້ອງເຮັດ. ໂອ້ ເພິ່ນຍັງໄຕ້ໄຟປະດັບປະດາແສງສີຢູ່ນີ້ ຍັບຍິບ ຍັບຍິບ ຍັບຍິບ. ທີ່ ທີ່ຈິງນະ ຖ້າວ່າໄຕ້ໝົດມັນຈະສຸດຮອດພຸ້ນນະ ຕົ້ນໄມ້ເພິ່ນປະດັບປະດາເປັນ ຈະມີດອກໄຟຍິບຍັບຈົນສຸດ ແຕ່ວ່າເພິ່ນໄຕ້ຢູ່ແຈນັ້ນ ແລ້ວກໍແຈນີ້ ສວຍງາມປານແສງຫິ່ງຫ້ອຍພີ່ນ້ອງເອີຍ. ເປັນແບບມິດໆເນາະ. ບັດນີ້ຍ່າງໄປພຸ້ນລະ ເອົາພາບມຸມນອກໃຫ້ທ່ານຜູ້ຊົມ ນີ້ຍ່າງອ້ອມແບບນີ້. ຖ້າວ່າເຮົາຍ່າງອອກໄປນີ້ ລັດນີ້ກໍໄດ້ພີ່ນ້ອງ ນີ້ເປັນວັດທາດຫຼວງໄຕ້ເອງ ແຕ່ວ່າຈະນຳພາທ່ານຜູ້ຊົມໄປທາງເບື້ອງນີ້ ໄປເບິ່ງທາງເບື້ອງທາງຫຼັງຈະມີຫຍັງຢູ່ໃນນັ້ນ. ມິດງຽບເນາະພີ່ນ້ອງເນາະ ມິດງຽບ ກໍບໍ່ເປັນຫຍັງ ແຕ່ມື້ກາງເວັນຄົນຫຼາຍເດ້ ຄົນມາທ່ຽວ ນັກທ່ອງທ່ຽວ ໂດຍສະເພາະຈະເປັນເກົາຫຼີ ຍີ່ປຸ່ນນະພີ່ນ້ອງ ແລະກະຈີນ. ໃນຊ່ວງນີ້ມາທ່ຽວໃນ ສປປ ລາວ ຖືວ່າຫຼາຍສຸດແມ່ນເກົາຫຼີ ຖືວ່າເປັນປະເທດໜຶ່ງທີ່ວ່າມີນັກທ່ອງທ່ຽວຫຼາຍທີ່ມາທ່ອງທ່ຽວໃນລາວນັ້ນເອງ. ແຕ່ຮອດຍາມມື້ບຸນຈັກມາແຕ່ໃສ ຄົນເຕັມເດ້ ທົ່ວປະເທດນະ ທັງພາຍໃນ ແລະ ຕ່າງປະເທດເຂົ້າມາເຕັມ. ນີ້ກໍຈະເປັນດ້ານເບື້ອງຂ້າງ ອັນນີ້ກໍຄືເຫັນທີ່ມຸງດ້ວຍດິນຂໍອ້ອມຮອບ ກໍເປັນເອີ້ນວ່າຫຍັງ ກົມມະຫຼຽນເນາະພີ່ນ້ອງ ກົມມະຫຼຽນ ທີ່ວ່າເປັນບ່ອນຄູບາສາມະເນນຕ່າງໆ ທີ່ມານັ່ງໃນມື້ບຸນນັ້ນເອງ. ເປັນກົມມະຫຼຽນຢູ່ເບື້ອງໃນ. ນອກຈາກນັ້ນແລ້ວເປັນບ່ອນທີ່ເຮົາວາງໝາກເບັງ ທີ່ວ່າເຮົາມາໃນງານບຸນ. ຈະຍ່າງອ້ອມເບິ່ງກັນ. ເອະ ມືດແທ້ທາງນີ້. ໂອ້ ໄປເບິ່ງພະຍານາກພີ່ນ້ອງ ມີພະຍານາກໃດ ມີພະຍານາກໂຜ່ຂຶ້ນຢູ່ທາງຫຼັງທາດຫຼວງ. ໄປເບິ່ງ ໄປເບິ່ງ. ເຊິ່ງທາງເບື້ອງນີ້ກໍຈະເປັນບ່ອນຂາຍເຄື່ອງ ເພິ່ນກໍປິດໝົດເລີຍເດ້ ປິດຕັ້ງແຕ່ 4 ໂມງ 5 ໂມງພຸ້ນແຫຼະພີ່ນ້ອງ. ປົກກະຕິເພິ່ນກໍຂາຍ ແລ້ວເພິ່ນປິດແລ້ວເດນີ້. ໄປເບິ່ງໃກ້ໆເບິ່ງດູເປັນແນວໃດ. ມີ ເຫັນວ່າມີພະຍານາກ. ໂອ້ ເປັນແບບມືດໆນະພີ່ນ້ອງ. ເອົ້າ ນີ້ພະຍານາກໂຜ່ຂຶ້ນ ພະຍານາກເຈັດຫົວ ມີສອງຕົວ ກໍມີ 14 ຫົວ ເປັນພະຍານາກ ນີ້ຢູ່ໃນນີ້ພີ່ນ້ອງ ກໍຖືວ່າມາພະຍາສີສັດຕະນາຄະລາດຫັ້ນແຫຼະ ກໍຖືວ່າເຂົ້າມາຮັບຊົມໄດ້ພີ່ນ້ອງ. ບາງຄົນກໍເປັນຄວາມເຊື່ອຂອງສ່ວນບຸກຄົນ ມາຈູດທູບຈູດທຽນກາບໄຫວ້ຢູ່ນີ້ ກໍຖືວ່າ ໂອ້ ໄດ້ມາຮອດມາເຖິງ ໄດ້ມາຮັບຊົມແລ້ວ ວ່າຊັ້ນຊະ. ມາຊົ່ວມືດພີ່ນ້ອງ ຖ້າວ່າທີ່ຈິງແລ້ວມາຕອນສວຍນີ້ຄັກນະ. ອັນນີ້ມັນເປັນຕອນຫົວແລງ ມັນມືດໆເລີຍນີ້ພີ່ນ້ອງ. ພະຍາສີສັດຕະນາຄະລາດ ເປັນວີສີມືດໆແດ່ຈັກໜ້ອຍເດີພີ່ນ້ອງເດີ. ມັນກໍເປັນແບບເລນກ້ອງແດ່ພີ່ນ້ອງ ກໍເອົາພາບແບບລວມໆນີ້ລະ ກໍສາມາດເຂົ້າມາກາບໄຫວ້ ຈູດທູບທຽນ ສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ຂໍເລກຂໍລາງ ສ່ວນຈະຖືກບໍ່ຖືກກໍເປັນໂຊກໃຜມັນເທົ່ານັ້ນພີ່ນ້ອງ. ກໍຖືວ່າເປັນຄວາມເຊື່ອຂອງສ່ວນບຸກຄົນເດີ ທີ່ວ່າໄດ້ມາຮອດມາເຖິງ ມາກາບມາໄຫວ້ນັ້ນເອງ. ນີ້ບໍ່ໄກບໍ່ໄກພີ່ນ້ອງ ຢູ່ທາງເບື້ອງຫຼັງພະທາດຫຼວງວຽງຈັນຢູ່ນີ້ແຫຼະ. ກໍເປັນພາບບັນຍາກາດໜຶ່ງ ສີມືດໆແດ່ຈັກໜ້ອຍພີ່ນ້ອງ. ຖ້າມັນມີເຈັດຫົວນະ. ບາດນີ້ຈະຍ່າງໄປອີກເບື້ອງຈຸດນັ້ນອີກບາດໜຶ່ງພີ່ນ້ອງ ເອົາທາງເບື້ອງຫຼັງພະທາດຫຼວງວຽງຈັນ. ນີ້ ກໍຖືວ່າສວຍງາມເດ້ພີ່ນ້ອງ ທີ່ສາດໄຟ ເປີດໄຟໃສ່ແບບນີ້. ໃນສ່ວນເບື້ອງນັ້ນກໍຈະເປັນບ່ອນນາວາເຮືອນລາວພີ່ນ້ອງ ທີ່ວ່າເພິ່ນສະແດງຫັ້ນ ແຕ່ວ່າເພິ່ນປິດໄຟເດ້ ເປັນແບບມືດໆ ກໍບໍ່ເຂົ້າໄປລະ ມັນມືດ ເອົາແຕ່ເບື້ອງອ້ອມຮອບນອກດຽວນີ້ ໃຫ້ທ່ານຜູ້ຊົມໄດ້ຮັບຊົມ. ບັດນີ້ຈະຍ່າງອອກໄປທາງເບື້ອງນີ້ ເພິ່ນເປັນແນວໃດ ຄືວ່າເປັນມືດໆ ໄປແຈໃດກໍໄດ້. ພາຍຫຼັງທີ່ໄດ້ພາທ່ານຜູ້ຊົມໄປຮັບຊົມທາດຫຼວງວຽງຈັນ ກໍໄດ້ອອກມາຂ້າງນອກພີ່ນ້ອງ ຖະໜົນທາດຫຼວງ ຄືທ່ານຜູ້ຊົມເຫັນຢູ່ໃນນີ້ ກໍເປັນມື້ປົກກະຕິ ຄືທ່ານຜູ້ຊົມກໍເຫັນເປັນລົດແລ່ນໃນຍາມຫົວແລງ ຄືແບບນີ້ເອງ. ໃນສ່ວນຂອງຂ້າງທາງກໍຈະເປັນຮ້ານຂາຍເຄື່ອງຕ່າງໆ ທາງນັ້ນກໍໄປທາງໜອງບອນ ວຶ່ນວັ່ນ ວຶ່ນວັ່ນພີ່ນ້ອງ ປະມານນີ້ພີ່ນ້ອງ ຍາມຫົວແລງ. ແຕ່ວ່າມັນກໍເປັນບາງມື້ນະ ຖ້າເປັນບາງມື້ນີ້ກໍລົດຕິດແທ້ໆ ໃນເຂດນີ້. ມື້ນີ້ກໍບໍ່ໄດ້ຕິດຫຼາຍພໍເທົ່າໃດ ກໍມາສັງເກດກໍຍັງໂລ່ງໆ ຢູ່ຖະໜົນຢູ່ ມັນກໍແລ້ວແຕ່ເປັນບາງມື້ບາງຍາມ. ຖະໜົນທາດຫຼວງເດີນີ້ເດີ ຖະໜົນທາດຫຼວງໜອງບອນ. ວັນນີ້ກໍຈະໄດ້ຍ່າງພຸ້ນແຫຼະ ຄ່ອຍທະຍອຍຍ່າງໄປກັບບ້ານນະ.